ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ ເຊິ່ງຈະມາລົງເລິກໃນມາດຕາ 191 ນະ. ຜົນຂອງການສິ້ນສຸດສາຍພົວພັນຜົວເມຍນະ. ຜົນຂອງການສິ້ນສຸດສາຍພົວພັນຜົວເມຍມີດັ່ງນີ້: ໜຶ່ງ ສິ່ງສົມສ້າງຈະໄດ້ຮັບການແບ່ງປັນ. ສອງ ມີພັນທະໃນການລ້ຽງດູລູກທີ່ບໍ່ພົ້ນກະສຽນອາຍຸ. ສາມ ຮັບຜິດຊອບຮ່ວມກັນຕໍ່ໜີ້ສິນທີ່ມີໃນເວລາເປັນຜົວເມຍກັນ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 191 ທີ່ໄດ້ກຳນົດກ່ຽວກັບຜົນສະທ້ອນ ຫຼືວ່າຜົນທາງດ້ານກົດໝາຍຕໍ່ກັບການສິ້ນສຸດສາຍພົວພັນຜົວເມຍນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ພັນທະຂອງຜົວເມຍກ່ຽວກັບສິ່ງສົມສ້າງ, ການລ້ຽງດູລູກທີ່ຍັງບໍ່ທັນເຖິງກະສຽນອາຍຸ ແລະ ໜີ້ສິນຕໍ່ບຸກຄົນທີສາມ ໃນເວລາທີ່ສາຍພົວພັນຜົວເມຍສິ້ນສຸດລົງເນື່ອງຈາກການຢ່າຮ້າງ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ ກ ແລະ ຂ ເປັນຜົວເມຍກັນ, ແຕ່ງດອງກັນໃນປີ 2009, 2018 ທັງສອງມີລູກສອງຄົນຄື ຄ ມີອາຍຸ 18 ປີ ແລະ ງ ອາຍຸ 5 ປີ. ກ ແລະ ຂ ມີເງິນ 100 ລ້ານກີບ ແລະ ມີໜີ້ສິນ 20 ລ້ານກີບ. ປີ 2019 ກ ແລະ ຂ ໄດ້ຢ່າຮ້າງກັນ. ສະນັ້ນເງິນ 100 ລ້ານກີບຕ້ອງເອົາມາແບ່ງປັນກັນຜູ້ລະ 50 ລ້ານກີບ, ສ່ວນລູກແມ່ນຢູ່ນຳ ກ ຫຼື ຂ ກໍໄດ້. ໜີ້ສິນ 20 ລ້ານກີບນັ້ນ ກ ແລະ ຂ ຮັບຜິດຊອບຄົນລະເຄິ່ງ 10 ລ້ານກີບ. ກ ແລະ ຂ ຍັງມີພັນທະໃນການເບິ່ງແຍງ, ສຶກສາອົບຮົມ ແລະ ປົກປ້ອງສິດ ແລະ ຜົນປະໂຫຍດຂອງ ຄ ແລະ ງ. ໂຕນີ້ຖືວ່າເປັນຕົວຢ່າງ. ສະນັ້ນການເຜີຍແຜ່ມາດຕາ 191 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ລະ. ຂໍຂອບໃຈ.